ນີ້ ບໍ່ແມ່ນເມັດເຂົ້າເດ້ ເມັດມັນຕົ້ນຄັກໆເລີຍພີ່ນ້ອງ ປະສົມກັບເຂົ້ານີ້ ໂອ້ຍ ໄກ່ຕົ້ນ ຂອງເພິ່ນຂູດມັນຕົ້ນ ແລ້ວກໍປະສົມກັບເຂົ້າກິນ ເພື່ອອີ່ມ ແລ້ວກໍເຮັດວຽກນະ. ນີ້ລະພີ່ນ້ອງ ຕອນນີ້ລະພີ່ນ້ອງ ເປັນນ້ອງໆເຂົາກຳລັງຂູດມັນນະ ຊິກິນກັບເຂົ້ານະ ຖ້າພໍ່ແມ່ມາ. ຈະເປັນເຮືອນອັນນ່າ ສະໄໝແຕ່ກີ້ນະ ສະໄໝໂບລານ. ກາບທັກທາຍສະບາຍດີທຸກຄົນເດີ ມື້ນີ້ກະພາທຸກຄົນມາເບິ່ງໝູ່ບ້ານທີ່ຢູ່ກາງປ່າລຶກລັບ ກະມີແຕ່ສີ່ຄອບຄົວເທົ່ານັ້ນ ທີ່ມີຄົນອາໄສຢູ່ໃນໝູ່ບ້ານນີ້. ຈະເປັນໝູ່ບ້ານທີ່ເກົ່າແກ່ ແລະກະເຂົາຈະຍັງບໍ່ມີໄຟຟ້າໃຊ້ ແລະກະສັນຍານອິນເຕີເນັດ ສັນຍານໂທຫຍັງກະບໍ່ມີເລີຍໄດ໋ທຸກຄົນ. ແລ້ວເຮົາກະມາເບິ່ງໃນໝູ່ບ້ານນີ້ຈະມີແທ້ບໍ່. ກະໄດ້ຍິນຄົນອື່ນເວົ້າຢູ່ ມີແຕ່ສີ່ຄອບຄົວເທົ່ານັ້ນເຂົາຢູ່ເນາະ. ແຕ່ວ່າກະເຮົາຊິເຂົ້າໄປເບິ່ງເນາະ ຕັ້ງແຕ່ພາບບັນຍາກາດໃນການເດີນທາງນະທຸກຄົນ ພ້ອມກັບທີມງານກິນໂດຍວິຖີໄທບ້ານ. ຝາກພີ່ນ້ອງໄປກົດໄລ ກົດແຊ ກົດຕິດຕາມຊ່ອງເພິ່ນເດີ. ໄປນຳກັນ. ເສັ້ນທາງນີ້ ໂອ້ຍ ໂອ້ຍເນາະ ຕົ້ມນີ້ ເປື້ອນເລີຍບໍ່ພົງ ເປື້ອນເບິດເລີຍເຮົາ. ຍາມນີ້ກໍຍາມຝົນຕົກເດືອນ 3 ຢູ່. ໂອ້ ປົກກະຕິເດືອນ 3 ນີ້ ທາງບ່ອນອື່ນນີ້ແດດຮ້ອນໄດ໋ ຕົກເປື່ອຍໆຢູ່. ຈະເບິ່ງເສັ້ນທາງນີ້ບໍ່ກ້າຂີ່ລົດຈັກເລີຍເດ້. ຄືວ່າແຫຼະ ເສັ້ນທາງນີ້ກະຊາວບ້ານເພິ່ນຂຸດເອົາເດ້ນະທຸກຄົນ. ເຂົາເຈົ້າເອົາຈົກເອົາສຽມມີຫຍັງຂຸດເອົານະ. ເຮົາຊິເຂົ້າໄປເພື່ອຫຍັງວະທຸກຄົນ. ເບິ່ງ ຂີ້ຕົມຕິດຕີນຕິດມືເບິດເລີຍ. ແຕ່ວ່າຊາວບ້ານນີ້ກໍຍັງໃຊ້ລົດຈັກປົກກະຕິຢູ່ເນາະ. ນີ້ລະບ່ອນປ່າລຶກລັບນີ້ເນາະ. ເສັ້ນທາງເຂົ້າໄປພີ່ນ້ອງຈະເບິ່ງ ໂອ້ໂຫ ຍັງໄປໄກໄດ໋ ລຸ່ມພຸ້ນອີກນະ. ນີ້ເນາະ ເມື່ອກີ້ເຮົາມາທາງນີ້. ໂອ້ໂຫ ຄືວ່າແຫຼະ ໝູ່ບ້ານທີ່ຢູ່ກາງປ່າເນາະ ກໍຕ້ອງໄດ້ສູ້ໄດ້ຍ່າງໃນທີມງານເຮົາ ເພື່ອເກັບເປັນທີ່ລະນຶກໄວ້ໃນໝູ່ບ້ານເຮົາ. ໂອ້ ສຽງນົກ ເພື່ອລຸ້ນລູກລຸ້ນຫຼານລຸ້ນເຫຼນໃນໝູ່ບ້ານນີ້ ອະນາຄົດເຂົາຊິໄດ້ເຂົ້າໄປເບິ່ງຮັບຊົມເອງນະ. ຈະມາຖ່າຍທອດວິຖີຊີວິດຂອງຊາວບ້ານ. ນີ້ລະເສັ້ນທາງ ນີ້ລະເສັ້ນທາງ. ຂໍອະນຸຍາດແກງກ້ອງໄວ້ເດີທຸກຄົນ. ຢາກໃຫ້ທຸກຄົນເບິ່ງອັນນ່າ ເສັ້ນທາງທີ່ເຮົາຍ່າງນະ. ໂອ້ໂທ້ ພີ່ນ້ອງ. ທຸກຄົນເອີຍ ໃກ້ຈະເຖິງແລ້ວທຸກຄົນ. ອໍ ກ່ອນຊິຮອດໝູ່ບ້ານ ກະຊາວບ້ານເພິ່ນກະຊິເຮັດອັນນ່າ ປະຕູຮົ້ວຢູ່ນີ້ນະ. ກ່ອນຊິຂ້າມບ້ານນີ້ ນີ້ມັນມີຮົ້ວຢູ່ນີ້ ຈະເປັນຊາວບ້ານເພິ່ນປ້ອງກັນບໍ່ໃຫ້ງົວບໍ່ໃຫ້ຄວາຍອອກຈາກບ້ານໄດ້. ເພາະວ່າບາງທີມັນກະຊິໄປກິນສວນບໍ່ຢູ່ນອກນະ ປະມານນັ້ນ. ນີ້ທຳມະຊາດກໍງາມເລີຍ. ແຕ່ວ່າໂຕນີ້ ເສັ້ນທາງໂຕນີ້ເຂົ້າໄປນາເດີທຸກຄົນ. ນີ້ແຫຼະຈະເປັນປະຕູຮົ້ວຂອງຊາວບ້ານເຮົານະ ຈະເປັນກຳແພງວ່າຊັ້ນຊະ. ກຳແພງເຂດຊົນນະບົດນີ້ເຂົາທຳໄວ້ເປັນຢ່າງເນີ້ຍນະ. ບາງຄົນເຂົາຊິຢຽບຂຶ້ນເລີຍນີ້ ແຕ່ວ່າເຮົາຕ້ອງເປີດຄັກໆກ່ອນ. ເປີດອັນໜຶ່ງກໍພໍແລ້ວ ຈະເປັນກຳແພງນະ. ເຫັນບໍ່ທຸກຄົນ ຈະໄປຮອດພຸ້ນເນາະ ກຳແພງຂອງຊາວບ້ານເດ້. ນີ້ແຫຼະ ນີ້ ເຂົາເຈົ້າເຮັດຮອດພຸ້ນ ຍາວໄປເລີຍນະເນາະ ຈະເປັນກຳແພງຂອງຊົນເຜົ່າ. ເຂົາເຈົ້າກໍຊິສານເອົາຈັ່ງຊີ້ເດ້ ໃຊ້ເວລາອີກເດ້ ການສານອັນນີ້ນະ. ປາດໂທ້ ເນາະ ກຳແພງກັ້ນຂອງໝູ່ບ້ານນີ້ ຈະເປັນໝູ່ບ້ານລັບແລ. ເຮົາຊິເຂົ້າໄປບໍ່ເປັນຫຍັງຕິບາດນີ້. ອໍ ໃນໝູ່ບ້ານນີ້ກໍໄດ້ຍິນສຽງນົກອີກເດ້. ນີ້ອ້ອມຮອບໝູ່ບ້ານນີ້ ທຸກຄົນໄດ້ຍິນສຽງນົກຮ້ອງເນາະ. ໂອ້ ນົກນ້ອຍໆ. ຂໍພາທຸກຄົນນັ້ນມາຮັບຟັງສຽງນົກກ່ອນ. ຖືວ່າເປັນບ້ານທີ່ອຸດົມສົມບູນເນາະ ສຽງນົກສຽງອີ່ຫຍັງກໍຍັງໄດ້ຍິນ. ໂອ້ ເປັນຕາມ່ວນຄັກ. ນົກຢູ່ຂ້າງໝູ່ບ້ານເລີຍ. ໂອ້ ບັກຫຼາຍໆໂຕພີ່ນ້ອງເນາະ ສຽງນົກ ເພາະວ່າຍາມຝົນຕົກນີ້ນົກນີ້ຫຼາຍເດ້. ຈັ່ງແມ່ນຄັກແທ້. ນີ້ລະ ນີ້ລະ ໝູ່ບ້ານຢູ່ກາງປ່າ ກາງປ່າອີກບ້ານໜຶ່ງ ຄັກເດ້. ຂີ້ຕົມເຕັມຕີນເລີຍພີ່ນ້ອງ. ຫຍ້າກໍຂຽວຄັກອີ່ຫຼີເດ້ ໝູ່ບ້ານນີ້ກໍໄດ້. ໂອ້ ສຸດຍອດເລີຍ. ນີ້ເນາະ ສຸດຍອດພີ່ນ້ອງ. ໂອ້ ຈັກເທົ່າໃດຫຼັງເຮືອນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ໂອ້ 14 ຫຼັງຄາເຮືອນ. ໃນໝູ່ບ້ານນີ້ມີ 14 ຫຼັງຄາເຮືອນ ແຕ່ວ່າຄົນຢູ່ມີແຄ່ສີ່ຄອບຄົວ ທີ່ເຂົາເຈົ້າວ່າ ເຂົາເຈົ້າເວົ້ານະ. ພໍ ກໍຊິພາທຸກຄົນມາເບິ່ງຮັບຊົມທຳມະຊາດເຂດນີ້ກ່ອນ ເຂດຊົນນະບົດນີ້. ໂອ້ ໄດ້ຍິນສຽງນົກບັກຫຼາຍໆໂຕ. ເວລາຍາມຝົນນີ້ ຍາມໜາວໆນີ້ ນົກມັນອອກມາຫຼາຍເດ້ ມັນນະ ຫາກິນຫາຢາກ. ທຸກຄົນ ສ່ວນຫຼາຍທຸກຄົນກໍຊິຜິງໄຟໄດ໋ ຍາມໜາວໆຈັ່ງຊີ້ນະທຸກຄົນ ເຂົາເຈົ້າກໍມີແຕ່ຜິງໄຟ. ໂອ້ໂຫ ນີ້ພາບບັນຍາກາດເດີ. ຕົວເຮືອນຫຼັງນີ້ເຂົາເຈົ້າບໍ່ຢູ່ນະ. ຕົວນີ້ກໍຈະເປັນຕົ້ນໝາກຂາມ. ໂອ້ ນົກແດງໆພຸ້ນທຸກຄົນ. ເບິ່ງຊິຊູມໃຫ້ທຸກຄົນເບິ່ງ. ໂອ້ ກ້ອງຂ້ອຍມັນບໍ່ຄັກນະ. ຖ້າວ່າກ້ອງດີໆນີ້ ເບິ່ງຊິຊູມໃຫ້ພີ່ນ້ອງໄດ້ເຫັນນົກນີ້ເນາະ. ນົກ ໂອ້ ໄປແລ້ວ. ນົກໄປແລ້ວ. ນ້ອງໝາເພິ່ນເຫົ່າເລີຍ. ເຂົາຢູ່ໃນ ທຸກຄົນ ເຂົາເຈົ້າຢູ່ໃນ ສະບາຍດີ ເຂົາເຈົ້າຢູ່ໃນນະ ແຕ່ວ່າເວລາຍາມໜາວນີ້ເຂົາບໍ່ຢາກອອກມາ ເຂົາຫຼິ້ນຢູ່ໃນເຮືອນເວີຍ. ນີ້ແຫຼະພາບບັນຍາກາດອ້ອມໆໝູ່ບ້ານເຮົາ. ໂອ້ ເບິ່ງ ກອກແກກ ກອກແກກ ຫຍ້ານີ້ກໍຫຍ້າຂຽວໄປໝົດເລີຍນະພີ່ນ້ອງ. ຕົວນີ້ເຂົາບໍ່ຢູ່ ເມື່ອຫຼັງນີ້ເນາະ. ສຸດຍອດປານນີ້. ຕົວນີ້ກໍເຮືອນບັກຄັກນະ ແຕ່ກໍຄືວ່າເດ້ ເຮືອນເຂົາເຈົ້າກໍຊິໃສ່ແບບກ້ອນຫີນຢອງໄວ້ໃນນີ້. ຫຼາຍຄົນກໍຊິສົງໄສວ່າ ເວລາພາຍຸ ຫຼືວ່າລົມພັດແຮງກໍຊິປິວໄປບໍ່ນະ ມັນຊິລົ້ມບໍ່? ບໍ່ໄດ໋ ເພາະວ່າເຂົາມີເທັກນິກໄອເດຍ ມັນຊິລົ້ມບໍ່ໄດ້ ເພາະວ່າທາງພຸ້ນມັນກໍຊິມີເສົາຢູ່ ມັນຊິຄຶງໄດ້ນະ. ນີ້ ເຫັນບໍ່? ເສົາເຮືອນ ເປັນເຮືອນສະໄໝແຕ່ກີ້ນະ ສະໄໝໂບລານ ແບບສະໄຕແບບຊົງຫວຽດ ຫວຽດນາມນະ. ຕົວນີ້ອີກ ຄົນຢູ່ບໍ່ເຮືອນຫຼັງນີ້? ນີ້ລະເຂດຊົນນະບົດໃນທ່າມກາງປ່າໃຫຍ່. ແຕ່ວ່າບໍ່ຮູ້ເຂົາເຈົ້າຊິເອົານ້ຳຢູ່ໃສເດ້ ຊາວບ້ານນີ້. ເຮົາມາເບິ່ງກ່ອນພີ່ນ້ອງ. ຄົນໃນຍຸກກ່ອນເຂົາເຮັດ ອັນນີ້ຄືເຮືອນໂບຮານດັ້ງເດີມເລີຍ. ເຮືອນຫຼັງນີ້ ບໍ່ເຫັນເດ້ ເຮືອນຫຼັງນີ້ບໍ່ເຫັນທຸກຄົນ ບໍ່ເຫັນຄົນຢູ່. ໂອ້ ມາ ຍາຕະ ຍາແຕກະລອງຫະ? ມາກະລອງ ເດັກເຂົາຫຼິ້ນຢູ່ໃນຕຸກຕຳຕຸກຕຳ. ນີ້ຈະເປັນເຮືອນຂອງສະໄໝແຕ່ກີ້ ສະໄໝໂບລານນີ້ ສະໄໝໂບລານແທ້ໆເດ້ທຸກຄົນ. ກໍຄືເພິ່ນກໍຊິສັບເອົາໃນນີ້ນະ ນີ້ ຜ່າເອົາແລ້ວກະສຽບເຂົ້າກັນ ເປັນຊົນເຜົ່າ ແບບວິທີແບບເຂົາເອີ້ນວ່າຊົງສະໄຕຊົງຫວຽດນາມເຂົາເຮັດນະ. ເຫັນບໍ່ນີ້ ເພິ່ນເຮັດນີ້ ແລ້ວກໍເພິ່ນສຽບໄວ້ໃນນີ້ນະ. ງາພີ່ອໍ ແລ້ວເພິ່ນກໍຊິເຮັດໃນນີ້ ແລ້ວກໍສຽບເຂົ້າກັນ ແລ້ວກໍບໍ່ໄດ້ໃສ່ຕະປູນະ ບໍ່ມີຕະປູຕອກເດີ. ແລ້ວກໍຊິເຂົ້າກັນແໜ້ນຄັກເລີຍ ກຶບເລີຍນີ້ນະ. ນີ້ແຫຼະເຮືອນສະໄໝແຕ່ກີ້ແທ້ໆນີ້ ສະໄໝໂບລານແທ້ໆເດີທຸກຄົນ. ເນາະ ເບິ່ງຊົງໃກ້ໆກ່ອນເດີທຸກຄົນ ມຸມກ້ອງໃກ້ນີ້ ເຫັນບໍ່? ໂອ້ຍ ຄັກອັນນີ້ ແບບມືດໆດຳໆແດ່ຈັກໜ້ອຍ ກໍຊິມີຫຼາຍຫ້ອງກັນເດ້. ຕົວນີ້ຫ້ອງໜຶ່ງ ແລ້ວກໍທີສອງ ແລ້ວກໍສາມ ແລ້ວກໍຕົວນີ້ທີສີ່ ຕົວນີ້ຈະເປັນຫ້ອງໂລ່ງຕ້ອນຮັບແຂກເນາະ ແຂກຄົນເຂົ້າມາແລ້ວເຂົາຊິນອນພັກຜ່ອນຢູ່ນີ້. ແຕ່ວ່າເຂົາເຈົ້າຄົວກິນກໍຄອບຄົວໃຜຄອບຄົວມັນ. ຢູ່ໃນເຮືອນຫຼັງນີ້ມີສາມຄອບຄົວເລີຍໃດ໋ ເຮືອນຫຼັງນີ້ ມີສາມຄອບຄົວ ແຕ່ວ່າເຂົາເຈົ້າບໍ່ຢູ່ແລ້ວ ເຂົາເຈົ້າຍ້າຍໄປບ່ອນອື່ນນະ ກໍຈະເປັນເຮືອນຮ້າງ ຍັງແຕ່ເຮືອນຮີດເຂົາ ຍັງແຕ່ເປັນບ່ອນທີ່ເຂົາເອົາໄວ້ ຄືຊິປະມານນີ້ ຫຍ້າຂຽວເລີຍເນາະ. ໂອ້ໂຫ ພາບບັນຍາກາດອ້ອມເຮືອນອັນນີ້ ກໍມີນົກມີອີ່ຫຍັງຕ່າງໆນີ້ລະ ສຸດຍອດເລີຍທຸກຄົນ. ນີ້ຄືເຮົາຖ່າຍທຳມະຊາດໃຫ້ພີ່ນ້ອງໄດ້ເຫັນນະ. ແລ້ວເຮົາໄປເບິ່ງອີກເຮືອນໂຕຢູ່ເທິງນີ້ພີ່ນ້ອງ ທີ່ມີສີ່ຄອບຄົວຢູ່. ເຮືອນຫຼັງນີ້ອີກຈະເປັນເຮືອນເຂົາເຮັດຮີດ ເຂົາບໍ່ຢູ່ນະ. ໂອ້ ເປັນຕາສະອອນຄັກ ເຮືອນສູງໆເລີຍ. ອັນນີ້ຄືເຮືອນເດີທຸກຄົນ ແລ້ວກະກອງກ້ອນຫີນນີ້ເບິ່ງ ເພິ່ນຢອງປະຈັ່ງຊີ້. ໂອ້ໂຫ ສູງອີ່ຫຼີ ເປັນເຮືອນຄົວບັກສູງໆ ແຕ່ວ່າປ່ຽນໃໝ່ເບິດແລ້ວເນາະ ກໍຄືໃສ່ກະເບື້ອງເອົາ. ແຕ່ກີ້ເພິ່ນຊິມຸງຫຍ້າເນາະ ບາງທີຫຍ້າມັນກໍເລີ່ມເບິດແລ້ວ ເຂົາເຮັດໄຮ່ເຮັດນາ ແລ້ວກໍເລີຍບໍ່ມີຫຍ້າ ແລ້ວເພິ່ນເຮັດແນວນີ້ເອົາ ໃສ່ກະເບື້ອງມັນງ່າຍນະທຸກຄົນ. ຍາມເຮັດຮີດເທົ່ານັ້ນທີ່ເພິ່ນກັບມາ ບາງທີເພິ່ນກໍຊິຍ້າຍຢູ່ເຂດນອກ. ໃນບ້ານນີ້ຈະເປັນບ້ານທີ່ເກົ່າແກ່ ບ້ານເກີດເມືອງນອນຂອງບ້ານນີ້ລະ ທີ່ມີຄົນຢູ່ກໍມີແຄ່ສີ່ຄອບຄົວເທົ່ານັ້ນ. ແຕ່ວ່າຫຼັງຄາເຮືອນກໍ 10 ປາຍຫຼັງຄາເຮືອນ ໝາຍຄວາມວ່າໝົດໝູ່ບ້ານນີ້ກໍປະມານ 10 ປາຍຄອບຄົວ ຫຼື 20 ຄອບຄົວ ເຂົາຍ້າຍອອກໄປເຂດນອກເດີ. ເຫັນອັນນ່າ ເຫັນຢູ່ພີ່ນ້ອງ ຊາວບ້ານເພິ່ນປູກກາເຟນະ ຈະເປັນກາເຟສູງໆນີ້ ສຸກລະຕອນນັ້ນ ນີ້ຊູມນີ້ ນີ້ສຸກແລ້ງໝົດແລ້ວນີ້ ຢູ່ກ້ອງກໍບໍ່ຄ່ອຍແຈ້ງນະ. ໂອ້ ສຽງນົກເລີຍ ຂ້ອຍມັກທຳມະຊາດທີ່ວ່າມີນົກກິນໃບໄມ້ ນົກກິນດອກໄມ້ນີ້ລະ ສຽງນົກຈອກແຈັກຈອກແຈັກ. ໂອ້ ທຳມະຊາດນີ້ລະ ໝູ່ບ້ານທີ່ມີແຄ່ສີ່ຄອບຄົວຢູ່ທ່າມກາງທຳມະຊາດທີ່ງາມ ບ້ານລຶກລັບ. ໂອ້ ເປັນຕາຄັກແທ້ນົກນີ້ເນາະ. ເພິ່ນປູກກາເຟນີ້ ກາເຟສູງຢູ່ ກໍໜ້າຈະປູກໄດ້ຢູ່ ແຕ່ເພິ່ນບໍ່ຮູ້ດູແລນະ. ມີເວລາກໍຊິມາບອກເຂົາເຈົ້າໃນການດູແລ. ໂອ້ຍ ນົກຂຽວໆນີ້ພີ່ນ້ອງ ງາມອີ່ຫຼີ. ເບິ່ງ ໃຫ້ພີ່ນ້ອງໄດ້ເຫັນເດ້. ໂອ້ໂຫ ໄປເລີຍ ເຫັນບໍ່? ໂຕນີ້ຈະເປັນບ່ອນຊາວບ້ານເພິ່ນຕີຜານະ. ໂຕນີ້ຈະເປັນອັນນ່າ ຫົວລະເບີດ ຫຼືວ່າດອກຫັ້ນນະ. ດອກໂຕນີ້ນະ ເບິ່ງບໍ່ ດອກລູກປືນບໍ່ ໃຫຍ່ ເມື່ອມັນແຕກໄປແລ້ວ ແລະ ຊາວບ້ານພົບເຫັນ ຊາວບ້ານກໍເກັບໄດ້ ມາໃຊ້ເປັນປະໂຫຍດ ຕີມີດ ຕີຜາ ຕີອີ່ຫຍັງຕ່າງໆນີ້ ອາໄສເນາະ. ຊິເປັນບ້ານເຮົານີ້ ຮູ້ຄິດປະດິດສານຄັກສຸດ ໃນໝູ່ບ້ານກາງປ່າ ມີແຄ່ສີ່ຄອບຄົວເທົ່ານັ້ນທີ່ຄົນຢູ່ ກໍເຮືອນກໍປະມານ 10 ປາຍກວ່າຫຼັງຄາເຮືອນ ແຕ່ຄົນຢູ່ປະມານສີ່ຄອບຄົວເທົ່ານັ້ນເດີທຸກຄົນ. ໝູ່ບ້ານທີ່ສວຍງາມມາກ ໝູ່ບ້ານລຶກລັບ ໝູ່ບ້ານກາງປ່າ ເຫັນບໍ່ທຸກຄົນ? ເຮືອນເຂົາເຈົ້າກໍຊິປະມານນີ້ນະ. ນ້ອງມາກໍທັກທາຍຕັ້ງແຕ່ທີມງານເຮົາມາຮອດ ເຮົາຢູ່ຫັ້ນລະ. ໂອ້ໂຫ ທຸກຄົນເອີຍ ເຮົາເບິ່ງຢູ່ໃນກ້ອງນີ້ທຳມະດາ ທຳມະດາເດ້ ແຕ່ວ່າເຮົາມາເບິ່ງຕົວຈິງນະ ມາທ່ຽວເບິ່ງຕົວຈິງ ຊົມເບິ່ງຕົວຈິງນີ້ສຸດຍອດເລີຍ. ກໍຕ້ອງຂອບໃຈທຸກຄົນທີ່ໄດ້ໃຫ້ກຳລັງໃຈຄົມຊົນເຜົ່າກະໂດ ໄດ້ເຮັດວິດີໂອ ໄດ້ໃຫ້ທຸກຄົນໄດ້ຮັບຊົມອັນນັ້ນ ແລ້ວກະທຸກຄົນກະຕັ້ງໃຈເບິ່ງນະ ຂອບໃຈຫຼາຍໆເດີທຸກຄົນ. ອັນນີ້ກະຄືຮີດຂອງວັດທະນະທຳຂອງຊົນເຜົ່າ ເຮົາເດີ ເວລາເຂົາເຈົ້າຍາມເຈັບຍາມເປັນ ຫຼືຍາມເຮັດບຸນສິນກິນທານທ້າຍປີ ເຮັດບຸນງະບຸນລະປືບບໍ ຫຼືວ່າບຸນທ້າຍປີຫັ້ນລະ ເຂົາເຈົ້າມາຜູກໂຕນີ້ເຮັດນະ ຂາງົວຂາຄວາຍ ຫຼືວ່າຂາແບ້ ເພິ່ນກໍຊິມັດຫຼັກເສົາໂຕນີ້ເນາະ ຊິເປັນບ່ອນສະເພາະບ່ອນນີ້ ບໍ່ສາມາດເຮັດເຮືອນໄດ້ ຖ້າເຮັດເຮືອນລະມັກເຈັບມັກເປັນ ຖ້າໂຕນ້ອຍໆຫັ້ນຈະເປັນເຂົາຂາແບ້ເດີ ໂຕມັນນ້ອຍໆນີ້ນະ ຮີດຄອງເຮົາ ໂຕນ້ອຍນີ້ກໍຄືວ່າ ທີ່ວ່າເຂົາຂາແບ້ ຖ້າວ່າເຫັນໂຕໃຫຍ່ນີ້ກໍລະດັບງົວລະດັບຄວາຍພຸ້ນ ຈະເປັນຮີດຂອງເຂົາເຈົ້າ ເຫັນບໍ່? ໂຕນັ້ນແຫຼະ ບ່ອນທີ່ເຂົາມັດງົວເມື່ອເຂົາຂ້າໄປແລ້ວ. ໂຕນີ້ກໍຈະເປັນກົງຕົ້ນໝາກງິ້ວ ຖ້າວ່າຊາວບ້ານເພິ່ນບໍ່ຕັດ ບໍ່ປ້ຳລົງ ເວລາມັນສູງໃຫຍ່ແບບນີ້ ມັນຊິອັນຕະລາຍຕໍ່ເຮືອນຊານເຮົາໄດ້ ເພາະວ່າຕົ້ນໄມ້ໂຕນີ້ມັນກໍຊິແບບມັນລົ້ມງ່າຍນະ ມັນຫັກງ່າຍ ແລ້ວກໍມັນຕາຍໄວອີກ ເຮົາບໍ່ແຕະຕ້ອງມັນກໍຕາຍ ມັນສູງແບບນີ້ ແລ້ວກໍມາ ມັນລົ້ມທັບເຮືອນໄດ້ທຸກຄົນ ແລ້ວກໍເລີຍຊາວບ້ານກໍເລີຍປ້ຳລົງເນາະ. ແທ້ຈິງເຂົາກໍຮັກ ຄ່ອນຂ້າງທີ່ເຂົາເຈົ້າຮັກທຳມະຊາດ ຮັກສາທຳມະຊາດໃຫ້ມັນສວຍງາມຄືເກົ່າ ແຕ່ກໍເນື່ອງຈາກວ່າຢ້ານມັນເປັນອັນຕະລາຍຕໍ່ບ້ານເຮົາ ຕໍ່ເຮືອນເຮົານະ ກໍເລີຍໄດ້ຕັດປ້ຳມັນລົງນະທຸກຄົນ. ນີ້ ອ້ອມໆໝູ່ບ້ານນີ້ກໍຊິປະມານນີ້ໄດ໋. ເບິ່ງອີກເຮືອນຫຼັງນີ້ ທີ່ວ່າເຂົາວ່າມີຄົນຢູ່ເຮືອນຫຼັງນີ້ເດີ. ນີ້ ເຮືອນຫຼັງນີ້ແຫຼະທີ່ມີຄົນຢູ່ ແຕ່ວ່າເຂົາເຈົ້າຕອນນີ້ໄປທາງໄຮ່. ເນາະ ນີ້ ປະມານນີ້ລະ ອ້ອມໆໝູ່ບ້ານແຄ່ໆນີ້ນະທຸກຄົນ ເຂດຊົນນະບົດໃນໝູ່ບ້ານນີ້ນະ. ພາບມຸມກວ້າງນີ້ນະ ມຸມສູງ ກໍໄດ້ຍິນສຽງນົກຮ້ອງແຊວໆເລີຍ ມ່ວນຄັກ. ນີ້ລະພີ່ນ້ອງ ເປັນນ້ອງໆເຂົາກຳລັງຂູດມັນນະ ຊິກິນກັບເຂົ້ານະ. ຖ້າພໍ່ແມ່ມາແຕ່ໄຮ່ມາແຕ່ນາ ພໍ່ແມ່ກໍໄປທາງໄຮ່ຄືຄວາມເວົ້າແຫຼະພີ່ນ້ອງ. ນີ້ນ້ອງເຂົາເດັກນ້ອຍນະ ແຕ່ວ່າຮູ້ວຽກຮູ້ງານເບິດ ບໍ່ຄືໃນເມືອງໃດ ຫຍຸ້ງກັບໂທລະສັບ ຫຍຸ້ງກັບເກມ ຫຍຸ້ງກັບທີວີ ສໍ້ພໍ່ແມ່ ສໍ້ ຢາກກິນເຂົ້າໜົມ ຢາກແອວອັນນີ້ອັນນັ້ນ ອັນນີ້ລະ ມີແຕ່ຮູ້ວຽກຮູ້ງານເບິດ ເຂດບ້ານປອກບ້ານປ່າເຮົານີ້. ແຕ່ວ່າໃຕ້ຕົ້ນນະ ເດີນໄປເດີນມາແລ້ວກໍເຫັນເຮືອນຫຼັງໜຶ່ງທີ່ວ່າຈະເປັນເຮືອນທຸກຍາກ ແທ້ຈິງກໍມີຫຼາຍຫຼັງຢູ່ທຸກຍາກໃນບ້ານເຮົານີ້ ຈະເປັນຢູ່ໃນບ້ານປ່າ ແລ້ວກໍກິນດ້ວຍອາຫານ ກໍຄືເຂົ້າ ກໍກິນເຂົ້ານີ້ບໍ່ມີເຂົ້າໃດ ເຂົ້າໜ້ອຍດຽວໜຶ່ງ ປະສົມກັບມັນຕົ້ນ ຂູດມັນຕົ້ນນະພີ່ນ້ອງ. ເຂົາເຈົ້າຂູດມັນຕົ້ນຄືໃນນີ້ແຫຼະ ນ້ອງໆເພິ່ນຂູດມັນຕົ້ນ ແລ້ວກໍປະສົມກັບເຂົ້າກິນ ເພື່ອອີ່ມ ແລ້ວກໍເຮັດວຽກນະ. ນີ້ລະພີ່ນ້ອງ ຕອນນີ້ນ້ອງເພິ່ນກຳລັງຕົ້ມເດີ ຕົ້ມມັນຕົ້ນນະ ກຳລັງເດືອດເລີຍຢູ່. ນີ້ໆເນາະ ແກນຢ່າໜັງເຈົ້າ ແກນນີ້ ແກນກຳລັງຍົກ ແປວ່າສຸກແລ້ວຫຼືຍັງຫັ້ນນະ ປະມານນີ້ນະ ພາສາຂອງຊົນເຜົ່າ. ເອີຍ ມາເດີນໄປເດີນມາແລ້ວກໍເຫັນຊາວບ້ານເຮົານີ້ ຄືວ່າແຫຼະ ອັນນີ້ຈະເປັນຕິບເຂົ້າ ແຕ່ວ່າໂຍນໂດຍນະ ໂດຍກຳລັງຊະ ນີ້ຕິບເຂົ້ານີ້ເດີພີ່ນ້ອງ. ບາງທີເວົ້າໄປເວົ້າມາແລ້ວ FC ຊິບໍ່ເຊື່ອນະ. ນີ້ຈະເປັນຕິບເຂົ້າທີ່ມີມັນຕົ້ນຢູ່ເດ້. ນີ້ ບໍ່ແມ່ນເມັດເຂົ້າເດ້ ເມັດມັນຕົ້ນຄັກໆເລີຍພີ່ນ້ອງ ປະສົມກັບເຂົ້ານີ້. ໂອ້ຍ ໃຕ້ຕົ້ນ ແຕ່ງເດີທຸກຄົນ. ນີ້ນ້ອງໆເຂົາກຳລັງອັນໃດເຮັດກິນຢູ່ ເຮັດຢາກຢູ່. ແລ້ວກໍອາຫານກິນກັບມັນຕົ້ນນີ້ ກໍຊິມີຜັກ ເກັບ ຕຳມາຍາແປມາບັດນະ ຕຳມາຍາແກະນະ ສີເລັກ ສີເລັກຕະລວງ. ສີເລັກແປວ່າຊິເປັນຜັກກາດຊະນິດໜຶ່ງທີ່ຢູ່ໃນນ້ຳນະ ຫຼືວ່າຜັກກາດນ້ຳ ເຂົາເອີ້ນປະມານນີ້ນະທຸກຄົນ. ນີ້ຈະເປັນບ່ອນທີ່ເອົາໄວ້ເຄື່ອງໄວ້ອີ່ຫຍັງຕ່າງໆ ຫຼືວ່າໄວ້ໝາກເຜັດບໍ່ ຄືເນາະ ຫຼືວ່າຊາວບ້ານເພິ່ນຕາກເຂົ້າ ແຕ່ວ່າມັນບໍ່ມີເຂົ້າແລ້ວ ຈະເປັນອັນນີ້ແຫຼະ ອັນໜຶ່ງທີ່ວ່າເຮົາຕາກເຂົ້ານະ. ແຕ່ວ່າເດັກນ້ອຍນີ້ນະ ປະທັບໃຈຂ້ອຍ. ເອີຍ ສຸດໜ້າຮັກທີ່ເຮັດຮູ້ວຽກຢູ່ເຂດນອກນີ້. ແນ່ນອນແຫຼະ ຍາມນີ້ຍາມຝົນຕົກເນາະ ແລ້ວກະຍາມໜາວກໍຕ້ອງການໄຟເດີ ແລ້ວກະໜັງໄຟນີ້ ກໍຕ້ອງໄດ້ຕັດຟືນຍາວໆ ຈັ່ງຊີ້ນະ. ແລ້ວກໍຕົວນີ້ຈະເປັນບ່ອນທີ່ຄາງໝໍ້ນີ້ນະ. ເນາະ ເກ ອັນໃດ ມວຍອາຕວນປາລາຍ ອາຍຶງເນາະ. ໂອ້ ຕົວນີ້ຈະເປັນຢາ ໃບຢາອັນເພິ່ນຕົ້ມ ແລ້ວກະເອົາໄປ ເວລາຕີນ ຫຼື ມືໄຂ້ຫຍັງນະ ປະມານພາສາຂອງຊາວບ້ານເຂົາເອີ້ນອາຕວນ ໃບອັນຫອມໆ ຄິວໆ ແລ້ວເພິ່ນເອົາໄປຕົ້ມ ແລ້ວກະເອົາໃບທີ່ເຂົາຕົ້ມຫັ້ນທາບ່ອນທີ່ເຂົາເຈັບເຂົາປວດ ອັນນະ ປະມານນີ້ນະພີ່ນ້ອງ. ໂອ້ຍ ໂອ້ ເພິ່ນນີ້ບາດຢູ່ຫົວເຂົ່າເພິ່ນ ພີ່ນ້ອງ ບໍ່ຢາກຊູມໄປໄກເນາະ ເພາະວ່າມັນຊິຜິດ ດຽວຄລິບເຮົາມັນຕິດເລື່ອງ ມັນຍາກນະພີ່ນ້ອງ. ໂອ້ ເດີນໄປເດີນມາແລ້ວກໍພໍ້ໝູ່ບ້ານທີ່ຍາກຈົນ ຢູ່ໃນບ້ານກາງປ່າ ຢູ່ໃນບ້ານລຶກລັບ. ດຽວຄົມຊິພາເບິ່ງອັນນະ ພາບບັນຍາກາດໃນນອກໆເຮືອນເດີພີ່ນ້ອງ. ເບິ່ງບາດນີ້ນະທຸກຄົນ ຈະເປັນບ່ອນເພິ່ນລ້າງຖ້ວຍລ້າງບ່ວງ ຄອບຄົວທຸກຍາກຢູ່ໃນບ້ານກາງປ່າ. ສະພາບເຮືອນກໍແນວນີ້ນະ ນີ້ ສະພາບເຮືອນຂອງໝູ່ບ້ານທຸກຍາກທີ່ຢູ່ໃນກາງປ່າ. ດຽວຊິເບິ່ງອ້ອມຮອບອັນນະໝູ່ບ້ານກ່ອນເດີທຸກຄົນ. ທາງຍາກ ທາງຍາກ ນີ້ເຫັນບໍ່? ນີ້ແຫຼະຈະເປັນເຮືອນທີ່ບ້ານກາງປ່າ ແລ້ວກະໄດ້ພົບພໍ້ທີມງານເຮົາເດີນໄປເດີນມາກະເຫັນເຮືອນທຸກຍາກຢູ່ໃນເຮືອນຫຼັງນີ້ນະທຸກຄົນ. ນີ້ ແຕ່ກໍຄືວ່າແຫຼະ ຈະເປັນເຮືອນແບບດັ້ງເດີມ ແບບຊົນເຜົ່າຂອງເຂົາເຈົ້ານະ. ປະມານນີ້ນະທຸກຄົນ. ເຮົາກໍບໍ່ໄດ້ຊື້ຂະໜອກຂະໜົມໃຫ້ເດັກເລີຍ ເຂົາເຈົ້າແຊວໆຢູ່ ຂອງກິນຂະໜົມເຮົາກໍບໍ່ມີ. ເພິ່ນກໍເກັບຟືນຢູ່ໃນນີ້ນະ ຢູ່ໃຕ້ເຮືອນຫັ້ນ ກໍເພື່ອເອົາໄວ້ດັງຍາມໜາວຈັ່ງຊີ້ນະທຸກຄົນ. ໂອ້ ເອົ້າ ອັນນີ້ກໍຈະເປັນເຮືອນຫຼັງນີ້ເດີ ແຕ່ວ່າຄ່ອນຂ້າງຖານະທຸກຍາກອີ່ຫຼີ. ໂອເຄນະທຸກຄົນ ສຳລັບຄລິບອັນນະ ໃນໝູ່ບ້ານທີ່ວ່າມີແຄ່ສີ່ຄອບຄົວ ກໍໄດ້ມາຢ້ຽມຢາມຕາມຂ່າວ ກໍຈົບພຽງເທົ່ານີ້ນະທຸກຄົນ. ເຮົາກໍຈະໄດ້ເຫັນວ່າອາຊີບຂອງເຂົາເຈົ້າກໍເຮັດໄຮ່ເປັນຫຼັກນະ ເພາະວ່າຊິເຮັດນາມັນກໍຊິເປັນບ່ອນພູສູງກໍບໍ່ໄດ້ເນາະ ກໍມີແຕ່ເຮັດໄຮ່ ເຮັດໄຮ່ ແຕ່ວ່າບັດຝົນຕົກຫຼາຍທາງນີ້ນະ ມີແຕ່ອາກາດໜາວກໍບໍ່ງາມອີກ ກໍເຮັດໃຫ້ຊາວບ້ານນີ້ກໍອຶດເຂົ້າອຶດນ້ຳ. ເຮົາກໍຈະໄດ້ເຫັນວ່າອາຊີບອັນທີສອງ ເຂົາເຈົ້າປູກມັນເນາະ ກໍໄດ້ມັນຕົ້ນນີ້ກໍຊິໜຶ້ງປະສົມກັບອັນນະ ເຂົ້າເດີ ຈະເປັນເຂົ້າທີ່ວ່າເຂົາເຈົ້າໄດ້ເລັກໆນ້ອຍໆຈາກໄຮ່ ເພາະວ່າຝົນຕົກຫຼາຍກະເຂົ້າກໍບໍ່ງາມ ປູກອີ່ຫຍັງກໍບໍ່ງາມນະ. ກະຕາອີ່ຕົນເຂົາຢູ່ ເຫັນເດັກໆເຂົາເຈົ້າກຳລັງຈັດຕຽມອາຫານການກິນ ຖ້າພໍ່ຖ້າແມ່ມາແຕ່ເຮືອນຊານຫັ້ນນະ ເອີຍ ມາແຕ່ໄຮ່ ມາແຕ່ນາ ມາແຕ່ສວນ ກະກຳລັງເຮັດອາຫານສຸກໃຫ້ພໍ່ແມ່ ເດັກໆເຂົາກະຮູ້ວຽກຮູ້ງານ. ອັນນີ້ແຫຼະໃນໝູ່ບ້ານທີ່ລຶກລັບ ມີແຕ່ສີ່ຄອບຄົວ ປະມານ 10 ປາຍຫຼັງຄາເຮືອນ ແຕ່ຄົນອາໄສຢູ່ນະ ຍັງໃນໝູ່ບ້ານນີ້ກໍມີແຕ່ສີ່ຄອບຄົວນະພີ່ນ້ອງ. ແລ້ວກໍເຮົາກໍຈະໄດ້ເຫັນເຮືອນສະໄໝແຕ່ກີ້ ສະໄໝໂບລານ ໂບລານຂອງຊົນເຜົ່າກະດໍ ແບບຢາກອອກສະໄຕຊົງຫວຽດນາມ ເຮືອນຂອງເຂົາເຈົ້າ. ແລ້ວກໍໃນຄລິບນີ້ກໍບໍ່ມີຫຍັງຫຼາຍເດີທຸກຄົນ ພວກເຮົາທີມງານຊົນເຜົ່າກະດໍ ພ້ອມດ້ວຍອ້າຍເກໂຕຍ ວິຖີໄທບ້ານ ກໍຈະໄດ້ລາ FC ທຸກຄົນ ຂອບໃຈທຸກຄົນທີ່ໄດ້ຕິດຕາມຄລິບເຮົາເນາະ. ຕອນນີ້ເຮົາກຳລັງຍ່າງເມືອເດີທຸກຄົນ ນີ້ ອອກຈາກໝູ່ບ້ານແລ້ວ ເຮົາກໍຈະໄດ້ຂ້າມປະຕູໂຕນີ້ນະ. ກໍຂໍຈົບພຽງເທົ່ານີ້ເດີທຸກຄົນ ກາບວ່າສະບາຍດີ ຂອບໃຈເດີ.